ຈົ້າ ສະບາຍດີເນາະ ບັນດາລູກຄ້າຂອງ KDB ກໍຄືບັນດານັກລົງທຶນຕ່າງໆເນາະ ຢູ່ໃນ ສປປ ລາວ ຫຼືວ່າຢູ່ຕ່າງປະເທດຕ່າງໆ ທີ່ຕິດຕາມການບໍລິຫານງານ ການດຳເນີນງານຂອງ KDB ໃນໄລຍະຜ່ານມາ ກໍຄືຊຸມຫຼາຍໆປີຜ່ານມາຫັ້ນ ກໍຄືບັນດາທ່ານທີ່ໄດ້ເຫັນຂ່າວຕ່າງໆ ຫຼືວ່າຄວາມພ້ອມຕ່າງໆຂອງ KDB ທີ່ພວກເຮົາກະກຽມເຂົ້າຕະຫຼາດຫຼັກຊັບ. ທີ່ຈິງຄວາມພ້ອມຂອງ KDB ນີ້ເນາະ ເພື່ອກະກຽມເຂົ້າຕະຫຼາດຫຼັກຊັບນີ້ ກໍຖືວ່າເປັນແຜນໄລຍະຍາວຂອງພວກເຮົາໃນໄລຍະຜ່ານມາພຸ້ນລະ ຢູ່ໃນແຜນຍຸດທະສາດຂອງພວກເຮົາເນາະ ທີ່ພວກເຮົາວາງແຜນຍຸດທະສາດແຕ່ລະໄລຍະ ເຮົາຈະວາງໄວ້ຢູ່ປະມານ 5 ປີເນາະ. ສະນັ້ນຄືຂ້າພະເຈົ້າ ໃນປີ 2025 ນີ້ ເປັນຫຍັງທີ່ເໝາະສົມທີ່ສຸດ? ຊຶ່ງໃນໄລຍະຜ່ານມາລະແມ່ນກໍມີທາງ FA ຕ່າງໆ ກໍເຂົ້າມາປຶກສາຫາພວກເຮົາເລື້ອຍໆຫັ້ນແຫຼະວ່າ ຢາກສະເໜີໃຫ້ KDB ເຂົ້າຢູ່ໃນຕະຫຼາດຫຼັກຊັບຕ່າງໆເນາະ ເຊິ່ງໄລຍະຜ່ານມາພວກເຮົາກໍຍັງບໍ່ທັນໄດ້ຕັດສິນໃຈ. ສະນັ້ນມາປີນີ້ພວກເຮົາກໍມາເບິ່ງຫຼາຍໆດ້ານກໍມີຄວາມພ້ອມເນາະ ພວກເຮົາກໍເລີຍຕັດສິນໃຈເນາະ ເລັ່ງເຮັດວຽກກັບ FA ເຊິ່ງ FA ຂອງພວກເຮົາກໍແມ່ນບໍລິສັດຫຼັກຊັບລາວຈີນເນາະ ເພິ່ນກໍໄດ້ເຂົ້າມາຊ່ວຍພວກເຮົາໃນການເພື່ອຈະເອົາ KDB ນີ້ເຂົ້າໄປຈົດທະບຽນໃນຕະຫຼາດຫຼັກຊັບລາວນີ້ເນາະ ປີນີ້ໃຫ້ສຳເລັດ. ເຊິ່ງຄວາມພ້ອມຕ່າງໆເນາະ ກໍຖືວ່າກໍມີຫຼາຍຢ່າງຫັ້ນແຫຼະເນາະ ທີ່ຕ້ອງໄດ້ເງື່ອນໄຂຂອງການທີ່ຈະເຂົ້າຕະຫຼາດຫຼັກຊັບຫັ້ນ. ເຊິ່ງປັດຈຸບັນນີ້ພວກເຮົາກໍໄດ້ກະກຽມມາໝົດແລ້ວເນາະ ເລື່ອງເງື່ອນໄຂຕ່າງໆຂອງມາດຕະຖານຕ່າງໆຂອງຄະນະກຳມະການຄຸ້ມຄອງຕະຫຼາດຫຼັກຊັບເນາະ ຫຼືວ່າຕະຫຼາດຫຼັກຊັບກໍດີ. ປັດຈຸບັນນີ້ KDB ກໍຖືວ່າໄດ້ຮັບການອະນຸມັດຈາກ ສຂສ ຄະນະກຳມະການຄຸ້ມຄອງຕະຫຼາດຫຼັກຊັບ ໃຫ້ທະນາຄານຮ່ວມພັດທະນາ ກໍຄື KDB ນີ້ເຂົ້າຕະຫຼາດຫຼັກຊັບໄດ້ຢ່າງເປັນທາງການເນາະ. ສະນັ້ນເນາະ ທະນາຄານພວກເຮົາກໍຈະໄດ້ມີງານເປີດເຜີຍຂໍ້ມູນ ຫຼືວ່າງານໂລດໂຊ ໃນວັນທີ 11 ເດືອນ 9 ເນາະ ໃນອາທິດນີ້ນີ້. ສະນັ້ນ ຂ້າພະເຈົ້າກໍຂໍເຊີນບັນດາຄູ່ຮ່ວມທຸລະກິດ, ບັນດາລູກຄ້າກໍດີ ຫຼືວ່ານັກລົງທຶນຕ່າງໆເນາະ ສາມາດເຂົ້າຮ່ວມງານໂລດໂຊຂອງເຮົາໄດ້. ແນ່ນອນນະ ສິ່ງສຳຄັນທີ່ສຸດ ແຕ່ລະບໍລິສັດ ຫຼືວ່າແຕ່ລະທຸລະກິດ ບໍ່ວ່າແຕ່ທະນາຄານ ຫຼືວ່າທຸລະກິດທົ່ວໄປ ທີ່ຈະສາມາດເຂົ້າໄປຈົດທະບຽນໃນຕະຫຼາດຫຼັກຊັບໄດ້ນີ້ ທັງ ສປປ ລາວ ແລະ ຕະຫຼາດຫຼັກຊັບສາກົນກໍແລ້ວແຕ່ ສິ່ງສຳຄັນທີໜຶ່ງ ເວົ້າເລື່ອງຄວາມໝັ້ນຄົງທາງການເງິນ ກໍຄືຄວາມໝັ້ນຄົງຂອງຕົວທຸລະກິດນັ້ນເອງ. ຄຳວ່າຄວາມໝັ້ນຄົງແນວໃດ? ທຸລະກິດຕ້ອງມີກຳໄລຢ່າງຕໍ່ເນື່ອງ. ອັນນີ້ເພິ່ນມີນິຕິກຳຮັບຮອງໄວ້ເລີຍ ກຳໄລຕ້ອງມີຕໍ່ເນື່ອງ 3 ປີຕໍ່ເນື່ອງຢ່າງໜ້ອຍ. ສະນັ້ນ ຫຼາຍໆບໍລິສັດ ຫຼາຍໆທຸລະກິດກໍຢາກເຂົ້າ. KDB ພວກເຮົານີ້ແມ່ນມີຄວາມພ້ອມຫຼາຍ ຄືພວກເຮົານີ້ກໍຖືວ່າມີກຳໄລມາຕະຫຼອດໃນໄລຍະນີ້ນີ້. ອັນນັ້ນຄືສິ່ງທີ່ສຳຄັນ. ແນ່ນອນ ຜູ້ລົງທຶນເຂົ້າມາລົງທຶນນຳ ເຂົາກໍຕ້ອງສົນໃຈເລື່ອງຜົນຕອບແທນຕ່າງໆ. ຖ້າທຸລະກິດບໍ່ມີຜົນຕອບແທນ ແນ່ນອນແຫຼະເນາະ ມັນກໍຈະເຮັດໃຫ້ນັກລົງທຶນກໍບໍ່ຈຳເປັນທີ່ຈະຕ້ອງມາລົງທຶນຮ່ວມເນາະ. ສະນັ້ນ KDB ເຮົາຄິດວ່າຕົວນີ້ນີ້ ໄລຍະຜ່ານມາພວກເຮົາກໍສາມາດມີກຳໄລຢ່າງຕໍ່ເນື່ອງມາ. ໂອເຄ ເງື່ອນໄຂທີສອງກໍຄືເງື່ອນໄຂການບໍລິຫານທີ່ດີ ສຳຄັນທີ່ສຸດເນາະ ນະຄັບ ທີມບໍລິຫານ ໂຄງສ້າງການບໍລິຫານຈັດການຂອງອົງກອນ ຕ້ອງສາມາດກວດສອບໄດ້ ກວດກາໄດ້. ໂອເຄ ເງື່ອນໄຂທີສາມກໍຄືການຖືບັນຊີ ຕ້ອງໄດ້ມາດຕະຖານສາກົນ ສາມາດກວດສອບຈາກພາຍນອກໄດ້ ຢັ້ງຢືນໃຫ້ໄດ້ ຖືກຕ້ອງຕາມກົດໝາຍຊັດເຈນ. ຂໍ້ທີສີ່ກໍຄືແຜນທຸລະກິດ ຫຼືວ່າແຜນການດຳເນີນງານຂອງບໍລິສັດນັ້ນໆ. ແນ່ນອນ ຢາກໃຫ້ບັນດານັກລົງທຶນຕ່າງໆເຂົ້າມາຮ່ວມທຶນໃນບໍລິສັດຕ່າງໆ ນັກລົງທຶນກໍຕ້ອງຢາກຮູ້ວ່າແຜນຂອງບໍລິສັດນັ້ນຈະມີແຜນທີ່ດີແນວໃດ ເພື່ອເຮັດໃຫ້ອົງກອນເຕີບໂຕໄປໄດ້. ປະເດັນທີຫ້າກໍຄືການໄດ້ທີມຜູ້ບໍລິຫານທີ່ດີ ກໍຄືທີມ ເຂົາເອີ້ນວ່ານັກບໍລິຫານທີ່ມືອາຊີບ ທີ່ຈະສາມາດຂັບເຄື່ອນໃນອົງກອນນັ້ນໆໄປໄດ້ເນາະ. ອັນນີ້ນີ້ເປັນໄຮໄລສຳຄັນຢ່າງໜຶ່ງເນາະ. ຖ້າບໍ່ມີທີມງານທີ່ດີ ແນ່ນອນການອົງກອນທີ່ຈະສືບຕໍ່ໄປໄດ້ ມັນກໍເປັນສິ່ງທີ່ຍາກ. ສະນັ້ນຈຸດນີ້ກໍຖືວ່າສຳຄັນຫຼາຍ ການທີ່ໄດ້ນັກບໍລິຫານ ຫຼືວ່າທີມງານທີ່ດີ. ແລະກໍປະເດັນທີ່ສຳຄັນທີ່ສຸດກໍຄືປະເດັນສຸດທ້າຍນະ ຕ້ອງປະຕິບັດຕາມເງື່ອນໄຂຕ່າງໆຂອງຕະຫຼາດຫຼັກຊັບທີ່ກຳນົດມາຫຼາຍໆເງື່ອນໄຂເນາະ. ອັນນີ້ມັນຄືສຳຄັນທີ່ສຸດ ໂດຍສະເພາະຈຳນວນນັກລົງທຶນ ຈຳນວນຜູ້ຖືຫຸ້ນຕ່າງໆ ອັນນີ້ກໍຕ້ອງມີຄວາມຊັດເຈນໃຫ້ໄດ້ຕາມເງື່ອນໄຂຂອງເພິ່ນ. ເຊິ່ງໃນຕະຫຼາດຫຼັກຊັບລາວເຮົານີ້ ເພິ່ນກໍກຳນົດໄວ້ຢູ່ນີ້ ຢ່າງໜ້ອຍໃນການຈົດທະບຽນນີ້ຕ້ອງຢູ່ 10% ເນາະ ຂັ້ນຕ່ຳຕ້ອງໄດ້ອອກຈຳໜ່າຍຕໍ່ມະຫາຊົນຢູ່ 10%.